ເນາະພີ່ນ້ອງ ຖືວ່າພາລະກິດທາງບ່າວນ້ອຍກະຖືວ່າສຳເລັດເສັດສິ້ນເນາະ ເລື່ອງທາງຫ້ອງນ້ຳຫ້ອງໃນແມ່ຄຳຕາ ນ້ອງແນນນາເພິ່ນພີ່ນ້ອງເນາະ ກະຄືສອງສາມມື້ຄືນຫຼັງພີ່ນ້ອງເນາະ ກະຖືວ່າມີບັນຫາ ເກີດບັນຫາ ກະຖືວ່າແກ້ໄປແລ້ວພີ່ນ້ອງເນາະ ຖືວ່າສຳເລັດເສັດສິ້ນ. ກະມີ FC ບາງທ່ານເນາະພີ່ນ້ອງ ເພິ່ນກະແນະນຳໃຫ້ທາງບ່າວນ້ອຍ ໃຫ້ທາງຫາທາງບ່າວແກ້ວພີ່ນ້ອງເນາະ ຫຼືວ່າຫາອ້າຍແກ້ວກັບເອື້ອຍວັນເພິ່ນແຫຼະ ມາແກ່ຫີນແກ່ຊາຍຊ່ອຍເນາະ. ແຕ່ວ່າພີ່ນ້ອງ ແມ່ຄຳຕາເພິ່ນໄປຫາຄົນແລ້ວພີ່ນ້ອງເນາະ ເພິ່ນໄປອັນບອກຄົນແລ້ວ ກະເລີຍແບບວ່າມັນກະບໍ່ໄດ້ເນາະພີ່ນ້ອງ ຖ້າວ່າຊິໄປຫາອ້າຍແກ້ວ ແມ່ຄຳຕາເພິ່ນກະເວົ້າກັນແລ້ວວ່າຊັ້ນຊະພີ່ນ້ອງເອີຍ. ເລື່ອງຄ່າຊ່າງເນາະພີ່ນ້ອງ ຄ່າຊ່າງກະທາງບ່າວຫຼ້າເພິ່ນກະພົວພັນກັນແລ້ວ ທາງບ່າວຫຼ້າເພິ່ນໄດ້ຮັບຈ້າງ ເພິ່ນໄດ້ຈ້າງຊ່າງ ຊ່າງກະຊ່າງອັນນີ້ ອັນເຮືອນອັນນ້ອງແນນນານີ້ແຫຼະເນາະ ຄົນເກົ່າຄົນເດີມຫັ້ນແຫຼະ ເຮັດກະໄດ້ພີ່ນ້ອງເນາະ. ເພິ່ນກະຕົກລົງໃນລາຄາກັນແລ້ວ ໃນຈຳນວນຢູ່ 5 ລ້ານກີບ ເພິ່ນກະຕົກລົງກັນແລ້ວພີ່ນ້ອງເນາະ. ທາງບ່າວນ້ອຍກະເບິດພາລະກິດພີ່ນ້ອງເນາະ. ອັນນີ້ກະເປັນເງິນທາງອັນຜູ້ໃຫຍ່ໃຈດີພີ່ນ້ອງເອີຍ ທາງເອື້ອຍລິຊາ ແລ້ວກະທາງພໍ່ວິໄລສັກເພິ່ນເນາະ ສົມທົບເຂົ້າກັນພີ່ນ້ອງເອີຍ. ຕອນນີ້ກະເຫຼືອຢູ່ 660,000 ກີບພີ່ນ້ອງເນາະ ເງິນງົບທີ່ຊື້ຫີນຊື້ຊາຍ ຊື້ເສົາ ແລ້ວກະຈ້າງຊາວບ້ານເພິ່ນແກ່ຫີນແກ່ຊາຍມາພີ່ນ້ອງເອີຍເນາະ ກະຖືວ່າເຫຼືອຢູ່ 660,000 ກີບພີ່ນ້ອງ. ຖ້າວ່າມັນບໍ່ພໍບ່ອນໃດພີ່ນ້ອງເນາະ ບ່າວນ້ອຍກະຊິຕໍ່ເຕີມໄປອີກ ບໍ່ວ່າຊິເປັນນັອດຕະປູບໍ ຫຼືວ່າຈັ່ງໃດເນາະ ສິ່ງທີ່ມັນຂາດມັນເຫຼືອຫັ້ນແຫຼະພີ່ນ້ອງເນາະ. ເອົາ ຈັ່ງໃດກໍຂໍຂອບບຸນຂອບຄຸນເດີ ທາງເອື້ອຍລິຊາ ແລ້ວກະພໍ່ວິໄລສັກເພິ່ນເນາະ ທາງທີມງານ ແລ້ວກະຄອບຄົວນ້ອງແນນນາ ແມ່ຄຳຕາເພິ່ນກະບໍ່ມີຫຍັງຫຼາຍຕອບແທນບຸນຄຸນເພິ່ນ ກະມີແຕ່ຄຳອວຍພອນອວຍໄຊໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີ. ຖ້າເຈົ້າເກີດຊາດນີ້ ໃຫ້ເຈົ້າມີບຸນວາສະໜາ ຖ້າເຈົ້າເກີດຊາດໜ້າ ໃຫ້ເຈົ້າເປັນເທວະບຸດເທວະດາ. ຄັນເຈົ້າທານໄປແລ້ວກໍຂໍໃຫ້ໄຫຼມາຄືເກົ່າເດີ ທານມື້ເຊົ້າກໍຂໍໃຫ້ໄຫຼເຂົ້າມື້ແລງ ອາຍຸໝັ້ນຂວັນຍືນເບິດສູ່ຄູ່ສູ່ຄົນ ລວມທັງ FC ຜູ້ໃຫຍ່ໃຈດີ ສາທຸ. ຂອບບຸນຂອບຄຸນຂອງພໍ່ເລສັກ ແລະ ເອື້ອຍເລຊາ ຄວາມເຈັບຢ່າໃຫ້ເພິ່ນໄດ້ເດີ ຄວາມໄຂ້ຢ່າໃຫ້ເພິ່ນມີ ໃຫ້ໝັ້ນຂວັນຍືນ ສາທຸ. ເນາະພີ່ນ້ອງ ບາດນີ້ຫຼັງຈາກມາແຕ່ຫາທາງນ້ອງໄກ່ທອງ ເພິ່ນກະເຂົ້າມາອັບເດດຫ້ອງນ້ຳນ້ອງແນນນາແມ່ຄຳຕາເພິ່ນ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍຂໍກາບທັກທາຍສຳບາຍດີພີ່ນ້ອງ ມາພົບມາເຈີກັນຊ່ວງແລງໆ ພີ່ນ້ອງເນາະ. ຕອນນີ້ກໍໄດ້ມາເບິ່ງຫີນກັບຊາຍ ແລ້ວກໍເສົາພີ່ນ້ອງເນາະ ເສົາຫ້ອງນ້ຳຖືວ່າມາເປັນທີ່ຮຽບຮ້ອຍ. ສະບາຍດີ ສະບາຍດີ. ນ້ອງແນນນາໄປໃສ? ໄປໂຄກ. ໄປໂຄກ ໄປກັບໃຜນະ? ໂດຍ ໄປຫາຂຸດຂຽດ ໄປນຳໝູ່. ໂອ້ ຂຸດຂຽດໄປຫານຳໝູ່ ຫາຢູ່ຫາກິນພີ່ນ້ອງເອີຍເນາະ. ທາງແມ່ເພິ່ນກະໜຶ້ງເຂົ້າໜຶ້ງນ້ຳ ລ້າງຖ້ວຍລ້າງບ່ວງ. ນ້ຳຍັງເຄັມບໍ່? ເປັນຈັ່ງໃດນະ? ຍັງເຄັມຢູ່. ເຄັມເນາະ ເຄັມໜ້ອຍໜຶ່ງ. ຫາກບ່ອນອື່ນນະເຄັມຄືກັນບໍ່ ຫຼືວ່າເຄັມກວ່ານີ້? ເຄັມກະບໍ່ປານໃດ ອັນນີ້ທຳມະດາ. ຍັງໄຄແນ່ ໂຕນີ້ໃຊ້ໄດ້ນີ້. ອັນນັ້ນເຄັມແຮງອີ່ຫຼີ ສາຊຸມນະເນາະ. ເຄັມແຮງອີ່ຫຼີ. ພີ່ນ້ອງເອີຍ ເຮືອນ ໃນບ້ານ ເຮືອນໃນບ້ານເພິ່ນເຄັມແຮງເພິ່ນວ່າ. ອັນນີ້ທຳມະດາ ທຳມະດານີ້ ໄດ້ຢູ່ ໄດ້ຢູ່. ບັດອາບນ້ຳ ອາບໄດ້ຢູ່ບໍ່ສະ? ໄດ້ຢູ່ເນາະ. ຄັນເຄັມແຮງອີ່ຫຼີກໍອາບບໍ່ໄດ້ເດ້ເນາະ. ແມ່ນ. ອາບກໍສ່ຳອາບນ້ຳເກືອໂລດແຫຼະ. ແມ່ນ ເຮົາອາບກໍມັນຜືດ. ມັນຜືດໆນະ ກະຕິ່ງກະໂຕ. ອັນນີ້ບໍ່ໄດ້ຜືດ ທຳມະດາ. ທຳມະດາ. ແມ່ນແຫຼະ ອາບນ້ຳເຄັມ ຫ້ວຍ ມັນກໍຜືດອີ່ຫຼີແຫຼະ. ນ້ຳເຄັມມັນກໍຢູ່ຍາກ ແສບກະຕິ່ງກະໂຕເນາະ. ແມ່ນ. ແສບຕຶກກະຕິ່ງກະໂຕ. ແມ່ນ ຢ້ານແມ່ນຮາກໄມ້. ນີ້ກະຕໍໄມ້ ຕໍໄມ້ ຕໍໄມ້ນີ້ຢ້ານຮາກໄມ້ລົງລຸ່ມຫົວນັ້ນກໍແມ່ນໜ້ອຍໜຶ່ງ. ມິນໆ ໜ້ອຍໜຶ່ງເນາະ. ນີ້ຄືນ້ຳຄຳ. ແມ່ນ. ນີ້ຄືນ້ຳຄຳແຮງເລີຍ. ແມ່ນ. ຖືກກິນນີ້ຄືນ້ຳຄຳນີ້ແຫຼະພີ່ນ້ອງເອີຍ. ຕໍໄມ້ ເຮົາສູບບໍ່ໄດ້ ບໍ່ໄດ້ຜືດມັນ. ຕະບິດອັນບໍ່ແຫ້ງກໍໄດ້ ອັນແຫ້ງນະ ແຫ້ງແລ້ວເນາະ. ຖືກກະຕໍໄມ້. ແຖວນີ້ນ້ຳຈະເຄັມເດີພີ່ນ້ອງເອີຍ. ທາງເຮົາຫົດ ຜັກຫົດອັນນີ້ມັນບໍ່ຢາກຂຶ້ນ. ບໍ່? ບໍ່. ມັນເຄັມ ມັນເຄັມ ຫົດບໍ່ຢາກຂຶ້ນ. ຄັນເຮົາແບບເຮົາສູບມີອັນຫັ້ນບໍ່? ແປກວ່ານ້ຳເຄັມນີ້ຜັກບໍ່ຈະຂຶ້ນເນາະ. ນີ້ເດ້ ຂ້ອຍສູບມ້ຽນນີ້ ມັນກະກ້າມຢູ່ຫັ້ນຫະ. ເປັນແບບກ້ຳເກີບ ມັນຈະກ້າມແນ່ ນີ້ຄືອັນຂີ້ຈະຫຼາບຫະ. ອັນນີ້ຫະ. ຖືວ່າສ້າງແມ່ນເບິ່ງ ບໍ່ລະເພິ່ນເອົາສ້າງໃສເກາະມາເຮັດຫ້ອງນ້ຳ? ວ່າສ້າງເກົ່າເພິ່ນ. ສ້າງເກົ່າບໍ່? ສ້າງເຮັດເຮືອນນ້ອງນະ ນັ້ນເຮືອນເຈົ້ານີ້. ອໍ ເພິ່ນວ່າຊິມາເຮັດພີ່ນ້ອງ. ຖືວ່າອຸປະກອນຄົບແລ້ວພີ່ນ້ອງເນາະ ແຕ່ວ່າຊ່າງເພິ່ນຍັງໄປຕັ້ງເຮືອນໃຫ້ນ້ອງລິນດາກ່ອນ ປະມານນີ້ເນາະ. ພຸ້ນບໍ່? ເພິ່ນໄປຕັ້ງເຮືອນຢູ່ພຸ້ນ ເຫັນຢູ່ເຊົ້ານີ້. ຢ້ານເພິ່ນຕັ້ງແລ້ວກໍອາດເພິ່ນຊິມາເຮັດພີ່ນ້ອງເນາະ. ກະມັນຄືວ່າຊ່າງໃນບ້ານມີບໍ່ຊະ? ຊ່າງໃນບ້ານນີ້ ກະເຂົາເຈົ້າວ່າຫັ້ນແຫຼະ ແມ່ຫັ້ນແຫຼະ ກະວ່າບ່າວລາວເວົ້າກັນ. ເວົ້າກັນແລ້ວວ່າຊັ້ນຊະເນາະ. ອໍ ກໍເລີຍບໍ່ຢາກເສຍໃຈກັນພີ່ນ້ອງເອີຍ. ຢ່າແຫຼະພີ່ນ້ອງເອີຍ ຖືວ່າ ເບິ່ງຄັນເພິ່ນບໍ່ເຮັດ. ຖາມເບິ່ງເພິ່ນ ເພິ່ນໃໝ່ເນາະ. ຍັງແຕ່ອັນນີ້ໃຫ້ຊະ ມາລອງເນາະ. ບໍ່ລອງບໍ່? ມາລອງສີ່ອັນ. ແມ່ນເນາະ ຊິມາໃສ່ຫຍັງ? ຊິມາໃສ່ນີ້. ສີ່ອັນ. ຊ່າງເພິ່ນເວົ້າບໍ່? ມາລອງຢູ່ແລ້ວ. ງົບຂ້ອຍກະຍັງເຫຼືອຢູ່ປະມານອັນ 600,000 ນີ້ແຫຼະ ກະຊິອາດຊິຊື້ຕະປູບໍ່ ຫຼືວ່າເຄື່ອງມືຕ່າງໆ ເລັກໆນ້ອຍໆແຫຼະ ໄດ້ຢູ່. ຫຼືວ່າຊິເປັນບູລອງຄືເຈົ້າເວົ້າຫັ້ນແຫຼະ ແລ້ວກະນີ້ແຫຼະພີ່ນ້ອງ ຕໍ່ເຕີມເລັກໆນ້ອຍໆເນາະ. ຖືວ່າງົບນຳບ່າວນ້ອຍ 6 ລ້ານ ກໍຍັງເຫຼືອຢູ່ 600,000 ພີ່ນ້ອງເນາະ. ຊື້ເສົາຊື້ຫີນຊາຍມາໃຫ້ເພິ່ນພີ່ນ້ອງເອີຍ ແລ້ວກໍຈ້າງອັນໃຜເກາະ ຈ້າງລົດໄຖເພິ່ນນະ ຄົນໃນບ້ານ. ຄົນໃນບ້ານ. ຈ້າງຜູ້ເພິ່ນຊິມາເຮັດກະຕູບຄັ້ງແລກໆຫັ້ນແຫຼະພີ່ນ້ອງເນາະ ຄ່າລົດເພິ່ນ ແລ້ວກໍຈ້າງຜູ້ຫາມເສົາອີກພີ່ນ້ອງ ມາໄວ້ໃຫ້ເພິ່ນ ເຈີບັນຫາພີ່ນ້ອງເນາະ ກໍບໍ່ເປັນຫຍັງພີ່ນ້ອງເອີຍ ເພາະວ່າສັ່ງເພິ່ນແລ້ວ ສັ່ງເສົາເພິ່ນແລ້ວພີ່ນ້ອງເນາະ ສັ່ງຫີນສັ່ງຊາຍເພິ່ນກໍມາໄວ້ ຖືວ່າແກ້ໄຂໄປ ແກ້ໄຂບັນຫາ ຖືວ່າສຳເລັດເສັດສິ້ນພີ່ນ້ອງ. FC ເພິ່ນກໍວ່າ ຄືບໍ່ໃຊ້ບ່ວງລົດຈົກ ມັນຈົກມາພີ້ ແລ້ວໆ ພີ່ນ້ອງເອີຍເນາະ. ເຂົາຕັ້ງແລ້ວບໍ່ເຮືອນເຮົາ? ຕັ້ງ ກຳລັງ ແມ່ນຫຍັງ ຕອກ ຄືຕອກຄາງ ເອີຍ ບໍ່ແມ່ນຕອກຫຍັງກໍ ຍັງບໍ່ທັນຕັ້ງ. ຕອກຄາງ ກົບໄມ້ ກົບໄມ້ ແລ້ວກະຕອກຫວີຄາງມາ ແລ້ວກຳລັງຊິຍໍ ວ່າຕຽມຊິຍໍຂຶ້ນຫັ້ນແຫຼະ ວ່າຊັ້ນຊະ. ເອົ້າ ບາກແບກ ອາດຊິແລ້ວແລ້ວລະມື້ນີ້ນະ ມີແຕ່ຕຽມມັນລໍຊິຍົກຂຶ້ນ ແລ້ວກະມາເຮັດຫ້ອງນ້ຳ ເພິ່ນວ່າປະມານນີ້. ເຮືອນແມ່ອັນນັ້ນເດ້ ກະກຳລັງບາກຄືກັນນະ ກໍໄດ້ບາກເສົາ ສ້າງສອງຈຸ ສອງກຸ່ມ. ໃຜກ່ອນ? ອັນນັ້ນເດ້ ອັນພໍ່ເພັດ ພໍ່ເພັດກັບຊ່າງອັນນ້ອງອັນ ນ້ອງຫຍັງກໍລືມແລ້ວ. ໃຜພໍ່ເພັດ? ຊ່າງເພັດ ມາມື້ໜຶ່ງນີ້ກໍຈັກໃຜ. ຫຶ? ເຂົາຖາມວ່າ ພໍ່ຈັກ ບໍ່ເຫັນ ບໍ່ຈັກ ເຂົາວ່າເຈົ້າຢູ່ໃສ ຢູ່ຈຸດຊຸມວ່າ. ວ່າໃຜຢູ່ຈຸດຊຸມ ຄືເຂົາບໍ່ຈັກວ່າ ເຂົາກໍບໍ່ເຄີຍເຫັນ. ຈຸດຊຸມຫາກເຂົາບໍ່ຈັກຫຼາຍຄົນນະ. ເພິ່ນມາຖາມຫຍັງ? ຢ້ານຢາກຖາມອັນນີ້ຢ້ານ. ໂອ້ ຖາມເຮັດຫ້ອງນ້ຳນີ້ບໍ່? ແລ້ວໃຜຊ່າງເຮັດ ເຂົາວ່າຊ່າງເກົ່າຫັ້ນແຫຼະ. ວ່າງ່າຍຊະ ເຂົາວ່າງົບນີ້ເປັນງົບທາງບ່າວຫຼ້າທີ່ວ່າຈ້າງຊ່າງພີ່ນ້ອງເນາະ. ອັນນີ້ກໍຂຶ້ນກັບບ່າວຫຼ້າເອງພີ່ນ້ອງເນາະ ບ່າວຫຼ້າເພິ່ນຊິຈ້າງໃຜກໍບໍ່ຮູ້ຄືກັນ ແຕ່ເພິ່ນແລ້ວເວົ້າແລ້ວກັບຊ່າງແລ້ວ ຕໍ່ລອງກັນແລ້ວເນາະ 5 ລ້ານເນາະ ເພິ່ນວ່າເນາະ. ປົກກະຕິເພິ່ນວ່າເອົາ 6 ລ້ານເພິ່ນວ່າ ແຕ່ວ່າຕໍ່ລອງກັນ 5 ລ້ານ ກໍຖືວ່າງົບທາງບ່າວນ້ອຍເຫຼືອແຕ່ 600,000 ພີ່ນ້ອງເນາະ ມີແຕ່ທາງບ່າວຫຼ້າເພິ່ນຈ້າງແລ້ວ ຊ່າງເຮັດເຮືອນຫັ້ນແຫຼະພີ່ນ້ອງ ຊ່າງເຮືອນນ້ອງແນນາເພິ່ນ. ອັນນີ້ຫີນ ອັນນີ້ມາໃສເຫຼັກ ອັນນີ້ຮະ ຈົກໃນໃສ ນີ້ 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 ປາ ໂບມ ໂບມ. ໂອ້ຍ ເປັນຕາຢ້ານຕາຍແທ້ນີ້ ປາ ລູກໂບມເພິ່ນນະ ເພິ່ນວ່າຂຸດບໍ່ພໍໃຫ້ເງິນໃຫ້ຄຳບໍ່ ເພິ່ນວ່າ. ອັນນີ້ເດ້ນີ້ ຄືສີຄຳຄັກເລີຍ. ແມ່ນ ປາ ກົ້ນໂບມ ກົ້ນໂບມພີ່ນ້ອງ. ບຸນບໍ່ຖືກລູກມັນແທ້ນີ້ ກົ້ນມັນຊື່ໆ ມັນແຕກລະຕິນີ້ເນາະ. ຄຸມໂບມ. ປໍ ຄຸມໂບມເລີຍນີ້. ແມ່ນ. ອໍ ຕົບ ພີ່ນ້ອງເອີຍ. ອັນນີ້ກໍຄຸມໂບມ ອັນນີ້ກໍຄຸມໂບມ. ໂອ້ໂຫ. ບໍ່ຄ່ອຍກະທັນເຫັນຄຸມ ຍັງລູກຍັງຫຼານ. ເອີ. ເປັນຍັງນ້ອຍເດ້ ບໍ່ຄ່ອຍຍັງນ້ອຍ. ໂອ້ ຕອນຍັງນ້ອຍກໍເຄີຍເຫັນຢູ່ນີ້ນີ້. ເປັນຄຸມບັກໃຫຍ່ເລີຍເນາະ. ຄຸມກັບນ້ຳສອງບ່ອນ. ເອີ. ປ້າ ສະແດງວ່າເຫຼັກນີ້ມັນຍັງ ໂອ້ ຍັງ ຂຸດຈົນເລິກອີ່ຫຼີນະ. ໂອ້ ໂຕ ຂຸດເລິກຍັງເຫັນເສີຍ ພີ່ນ້ອງເອີຍ ຄຸມໂບມ ມັນແຕກແລ້ວນີ້. ຕອນຫັ້ນທີ່ມັນເປັນດິນອັນນີ້. ແລ້ວກະພໍດີນ້ຳຖ້ວມ ແລ້ວກະເອົາດິນຊາຍມາຖົມ. ນ້ຳຖ້ວມຖົມ. ແມ່ນແລ້ວ ກໍຄິດວ່າກົ້ນໝາກຈານໄຖເຂົາເຈົ້າ. ໂອ້ ບໍ່ແມ່ນເດ້ ລູກໂບມເດ້ ພີ່ນ້ອງເອີຍ. ໂອ້ ກົ້ນມັນ ສະເກັດມັນອາດຊິພົ້ງກະຈາຍໄປເບິດແລ້ວ ໜັກອີ່ຫຼີ ພີ່ນ້ອງ. ໂອ້ຍ ແລ້ວຖືກຄົນມັນຊິບໍ່ຕາຍ ຕາຍ. ປາດໂທ້ ຄຸມໂບມ ລູກລະເບີດຄາວດຶກດຳບັນພຸ້ນແຫຼະເນາະ ຄາວເສິກ ຄາວອັນນັ້ນພຸ້ນແຫຼະ ເສິກຄາວເສືອພຸ້ນແຫຼະເນາະ. ຄິດວ່າກົ້ນໄຖ. ຖືວ່າປູນ ພີ່ນ້ອງ ບໍ່ຮູ້ວ່າຊິພໍຫຼືຊິເຫຼືອກໍບໍ່ຮູ້ກັນເນາະ ກໍເບິ່ງກັນໄປ. ອັນນີ້ເບິ່ງເດີ ຈັກສອບ ຂອງບ່າວພອນເພິ່ນສ້າງມາ ສອງ ສາມ ເກົ້າສອບບໍ່? ເກົ້າສອບບໍ່? ປົກກະຕິຈັກສອບຊະ? ຈັກສອບຊະ? ປົກກະຕິ ແຕ່ວ່າເຫັນເກົ້າສອບ. ເທົ່ານີ້ບໍ່ ຫຼືວ່າຮອດ 10 ບໍ່? ບໍ່ຮອດເນາະ. ບໍ່ຮູ້ຄືກັນ ບ່າວພອນເພິ່ນເອົາມາມື້ນັ້ນ. ເອົ້າ ບ່າວພອນມາມື້ນັ້ນ ລາວແຈ້ງເຈົ້າແນວໃດຊະ? ຈັກສອບ? ບໍ່ໄດ້ຍິນແຈ້ງ. ດຽວຊິຖາມເພິ່ນນຳຫຼັງອີກດອກ. ສອງ ສີ່ ຫົກ ແປດ ເກົ້າ ເກົ້າສອບ. ນັບເບິ່ງເດີ ເທື່ອມັນເຫ່ຍ ມັນເສຍແລ້ວເດ້. ຫາກກະແບບນີ້ບໍ່ເຫັນ. ເອີ ເຫັນມື້ນັ້ນກໍແບບນີ້ບໍ່? ເອີ. ໂອເຄຊະ ອາດຈະແມ່ນເກົ້າຫັ້ນລະ. ເກົ້າກັບປູນກັນໃສ່ ເອົາແຕ່ເຮົາປູອັນນັ້ນ. ກັບໃສ່ອັນນັ້ນ. ທາງເບິ່ງ ຖ້າມັນບໍ່ພໍສ່ຳໃດກໍຊິຕື່ມໃສ່ ເງິນເຫຼືອຢູ່ 660,000. ຖືກສອບກໍໄດ້ອັນນີ້. ບໍ່ຮູ້ຄືກັນ ຖ້າບ່າວພອນເພິ່ນຈ່າຍໄປແລ້ວ ພີ່ນ້ອງເນາະ. ປະມານສອບແປດເກົ້າສິບ ຫຼືແສນພຸ້ນແຫຼະ. ຖືວ່າບານປະຕູວົງກົບນີ້ຄົບແລ້ວເນາະ. ຄົບເບິດແລ້ວ ມີແຕ່ເຫຼືອແຕ່ຄ່າສ້າງ ບໍ່ແມ່ນເຫຼືອແຕ່ຄ່າສ້າງ ເຫຼືອແຕ່ຊ່າງມາເຮັດວ່າຊັ້ນຊະ. ແມ່ນ. ຄ່າສ້າງກໍແລ້ວຮຽບຮ້ອຍແລ້ວ ພີ່ນ້ອງເອີຍ ແຕ່ຊ່າງ ຄົບ ຊ່າງຄົບ. ຍັງແຕ່ຄ່າສ້າງເທົ່ານັ້ນ. ຖ້າຊ່າງເທົ່ານັ້ນ ພີ່ນ້ອງເອີຍ ລໍຖ້າຊ່າງເພິ່ນຍົກເສົາເຮືອນນັ້ນ ນ້ອງລິນດາກັນຍາແລ້ວກ່ອນ ເພິ່ນວ່າຕັ້ງແລ້ວ ເພິ່ນວ່າຊິເຂົ້າມາເຮັດ ເພິ່ນວ່າປະມານນີ້ນະ. ສັງກະສີນີ້ອາດຊິພໍຢູ່ດອກ ພີ່ນ້ອງເນາະ ສາມສີ່ແຜ່ນລະ. ສາມແຜ່ນ. ພໍຢູ່ດອກ 3 ແມັດ 3 ແມັດ ຫ້ອງນ້ຳນະ. 3 ແມັດ ແລ້ວກະອັນນັ້ນຫ້ອງອາບມາສອງ ຫ້ອງນັ້ນແມັດໜຶ່ງບໍ່ ຫຼືວ່າຈັ່ງໃດ? ຫ້ອງອາບມັນເອົາກວ້າງໆໜ້ອຍໜຶ່ງເນາະ ຫຼືວ່າຈັ່ງໃດ? ມາຫາເບິ່ງກ່ອນ ເບິ່ງກ່ອນເນາະ ເບິ່ງກ່ອນ ເບິ່ງກ່ອນ ເບິ່ງຕາມຕົວຈິງຫັ້ນແຫຼະ ພີ່ນ້ອງເອີຍ. ຕອນນີ້ຍັງຕັດສິນໃຈບໍ່ໄດ້ ຍັງເວົ້າກັນບໍ່ລົງດອກ ບໍ່ຈັກນຳຊ່າງ ແລ້ວກະເຮົາກໍມັກດ້ວຍຕົວເອງແຫຼະ ເຮົາກໍສັ່ງເອົາເອງແລ້ວແຫຼະ ຈະມັກສ່ຳໃດຈັກແມັດ ສັ່ງຊ່າງເພິ່ນເຮັດໃຫ້ ເນາະ. ສົມມຸດວ່າເຄື່ອງອຸປະກອນເຮົາກໍມັນພໍຢູ່ແລ້ວ ພໍຢູ່ແລ້ວ. ອັນນີ້ກະເປັນອັນເງິນທາງອັນເອື້ອຍລິຊາ ພີ່ນ້ອງ ເອື້ອຍລິຊາ 4 ລ້ານ ແລ້ວກະພໍ່ວິໄລສັກ 2 ລ້ານ ພໍດີເປັນ 6 ລ້ານ ງົບຊື້ອັນເສົາ ຫີນ ຊາຍ ຄ່າຈ້າງຄົນອີກ ພີ່ນ້ອງເນາະ ປະມານນີ້ແຫຼະ. ປູກພຽງອັນນີ້ ປູກຜັກ ຜັກເຈົ້າຊື້ນັ້ນແຫຼະ ຂ້ອຍກໍມັນຕິດໄດ້ເດ້ຫັ້ນ ປູກໝາກແຕງກໍມັນບໍ່ອອກ ໄປຊື້ໝາກແຕງໃນຕະຫຼາດເປັນໃນເກົ່າ ເປັນນ້ຳນ້ຳບໍ່ ຫຼືໃດ? ບໍ່ ຫັ້ນເດ້ ນ້ຳກໍບໍ່ໄດ້ອອກ ມັນຮົ່ມບໍ່? ບໍ່ແມ່ນຮົ່ມ ໃນໝາກແຕງໃນແຕ່ດົນແລ້ວ. ອໍ ມັນແຕ່ດົນ. ກະວ່າແລ້ວເຂົາຂາຍໃຫ້ ຈັ່ງວ່າ ອັນເດັກໃນບ້ານມັນກໍບໍ່ອອກ ໝາກເຂືອນີ້ເນາະ ແລ້ວກໍ ໝາກພິກຈະມັນເຄັມເກີນບໍ່ຈັກອັນນີ້ ຢ່າມາເຄັມຂີ້ງົວຫຼາຍໂພດ ຂີ້ແບ້ຫຼາຍໂພດ. ມັນຄືແດງໆແນວນີ້ ຄືແດງຄືຊິບໍ່ເກີດນີ້. ມະເຂືອນີ້ຄືໄດ້ຢູ່ ມະເຂືອ ມະເຂືອຍ້ອນທ່ານໃສ່ຝຸ່ນ ທ່ານໃສ່ຝຸ່ນມັນສຳເລັດ ມັນຊິ ອັນນັ້ນມັນຊິຂຽວ. ທ່ານໃສ່ຝຸ່ນ ແປກອະ ຂ້ອຍຢາກອັດຫົວຫັ້ນແຫຼະ ຂ້ອຍຢາກໃຫ້ ເອົາ ໃຈເຢັນ ໃຈເຢັນ ອັນນີ້ເຮັດແລ້ວກ່ອນ ຈັ່ງປູກຜັກ. ພໍດີແຫຼະ ເດືອນ 1 ອອກມາ ເດືອນ 12 ເດືອນ 1 ອອກມາ. ອັນນັ້ນກໍຕິດແລ້ວເດ້ ອັນເອົາຜັກເຈົ້າຫັ້ນ ມັນອອກຍອດ ເປັນຢູ່ດອກ ຄັນເຮົາມີຝຸ່ນ. ມັນບໍ່ມີຝຸ່ນນີ້ນະ. ຄັນມີຝຸ່ນກໍ ໂອ້ ເຕັມປູກ ເງິນປູກ ຜັກບົວບໍ? ຜັກບົວກະ ນີ້ຜັກບົວຂາວ ກະຍັງຄາອັນສ້າງມາເຮັດອັນນີ້ແຫຼະ ມາຖົມຂຸມ. ແມ່ນລະ ໃສ່ຈັກໄດ້ຂະໜາດພຸ້ນ ຫຼາຍເຕີບຢູ່ດອກ. ຕົວເພິ່ນເອົາໃຫ້ ບໍ່ຍາກດອກ ບໍ່ແລ້ວເຮັດອັນນີ້ແລ້ວ ດຽວໃຫ້ຊື້ມາດອກ ໃຫ້ຟອງໃຫ້ຜັກກໍໄດ້ ມາປູກໄວ້. ມີແຕ່ຊື້ປຸຍໃສ່ ແມ່ນລະ 10,000. ຖ້າວ່າຫີນຊາຍເຫຼືອກໍເອົາໄວ້ເທແນວອື່ນ ເທທາລາຫ້ອງນ້ຳ ຫຼືວ່ານ້ຳບາດານ ປະມານນັ້ນແຫຼະ. ກໍພັງເບິ່ງປູນກັບອັນນີ້ມັນເຫຼືອກ່ອນເນາະ ປູນກັບ ຈັ່ງວ່າເຮົາພາເບິ່ງ ປູນຈະຊິເຫຼືອຫຼືບໍ່? ມັນກໍປູນ ກະສອບໜຶ່ງກະສ່ຳນີ້ເນາະ. ສອບໜຶ່ງ ສອບໜຶ່ງອັນນີ້ ຫ້ອງນ້ຳກະຊິສ່ຳນີ້ລະວ່າ ອັນຄວາມສູງ. ຂຸດດິນຂຶ້ນອີກໜ້ອຍໜຶ່ງ. ຂ້ອຍຊິຖ້າຖາມຊ່າງຫັ້ນແຫຼະ ຂ້ອຍຊິເອົາດິນຕົວນັ້ນມາຖົມ ມັນກະເຫຼືອດອກ ຂ້ອຍຊິຖົມນະ ເຫຼືອຢູ່ແລ້ວ ຂ້ອຍຖົມເອງ ກະບໍ່ໝົດ. ນີ້ ກໍຢາກເອົາມາໃສ່ອີກແລ້ວ ມັນຢາກແຈບໄວ້. ກໍວ່າຊິເອົາມາຖົມ. ດຽວມັນຕ່ຳລົງ ຕ່ຳລົງ ນ້ຳໄຮ່ນາມັນຖ້ວມ ໂອ້ ໝົດເລີຍ ແບບມັນບວມ ບວມນ້ຳ. ນີ້ມັນບວມ ດິນຊາຍມັນບວມ ບວມ ບວມ. ໂອ້ ເພິ່ນຫານຕົ້ນພຽງນະ ຕົ້ນໂພ. ເອົາ ຄືຫານອັນນະ ບໍ່ຮູ້ ປານເປັນຮົ່ມບໍ່ດີບໍ່ລະ ຫຼືຈັ່ງໃດ? ງາມໂພດ ນີ້ວ່າແມ່ນດຽວນີ້ໂລ. ໂອ້ ເສຍດາຍເດ້ ເອົາເພິ່ນໄປຫາ ແລ້ວຄືບາກລົງວະ? ຈ້ະ ເພິ່ນ ຮົ່ມໄມ້ຄັກແທ້ ກະງາມ ກົກໂພອັນນີ້ເຂົາວ່າຖາມຊື້ເລີຍເດ້. ເສຍດາຍເດ້ ຄັນແມ່ນຢູ່ນາຂ້ອຍ ຂ້ອຍບໍ່ບັກເລີຍ. ຂ້ອຍກໍວ່າແຕ່ໃດແຕ່ເດີມນີ້ ໃຜຊິໄປບັກ ນີ້ ຕົ້ນສົມພອນນີ້ໂລດນີ້. ຕົ້ນສົມພອນຄືບໍ່ບັກຊະ? ຈັກ ບັກ ບັກຕົ້ນ ເຫັນກົກກະໂດນຢູ່ພຸ້ນ ເຂົາຊື້ໄດ້ເດ້ ກໍມາຖືກກັນນະຄະ ແລ້ວກໍຢ່າ ກົກກະໂດນແຕ່ວັງຫາງ ຕົ້ນໄມ້ ຕົ້ນໃຫຍ່ໆ ເຂົ້າໄປເອ້ເຮືອນເອ້ບ້ານ ກໍງາມຢູ່ ງາມໃດ ເຫັນຕອນນັ້ນເຮົາໄປຕັກນ້ຳມາຫັ້ນເດ້. ແມ່ນໆ ງາມຫັ້ນແຫຼະ ງາມ ຮົ່ມເຢັນແທ້ເດ້. ໂອ້ ເສຍດາຍເຂົາໄປ ແຕ່ລະບັກ ຈັກມັນຊິຕາຍກໍບໍ່ຈັກ ຟັງເບິ່ງ ຫຼືຊິຕັດໃຫ້ມັນເຕ້ຍບໍ່? ເສຍດາຍ ກົກສະເຫຼົາຫັ້ນກໍແຕ່ເກີດພ້ອມກັນເລີຍ ກົກໂພ ບາງທີລາວກໍຕັດໃຫ້ມັນເປັນອຸ່ມກໍມີ. ບໍ່ແມ່ນ ບໍ່ແມ່ນບໍ່? ຟັງເບິ່ງ ເຂົາ ມັນເກີດ ເຂົາຢາກເຮັດຫຼັກຫົວ. ໂອ້ ພຸ້ນຫຼັກຫົວຢູ່ພຸ້ນ ເຮັດຫຼັກຫົວເຟືອງພຸ້ນ. ແນວນີ້ກໍແມ່ນ ກົກສະເຫຼົານີ້ ເຂົາກໍບັກນີ້ ບັກຖິ້ມ ຄັນວ່າຢາກບັກເນາະ ໃຫ້ລົງໃຫ້ແບ້ໃຫ້ງົວກິນ. ກໍວ່າແລ້ວເຂົາ ປີກາຍນີ້ເຂົາຊື້ໃຫ້ແບ້. ເຂົາຂຶ້ນໄປຫານລົງຫານ ໝາກຫຸ່ງນີ້ນະນີ້ ໝາກຫຸ່ງນີ້. ຕົ້ນໝາກຫຸ່ງໂຍງໂຍງ ບໍ່ຄືເຂົາຕອນໃດ ເຂົາຕອນໃຫ້ມັນເຕ້ຍ. ກະເລີຍ ເຂົາບໍ່ໄດ້ໃຫ້ມັນສູງຊີ້ໃດ. ອັນນີ້ກໍມັນບໍ່ດົນ ມັນຊິອັນນັ້ນ ມັນຢາກລົ້ມນະຮະ ມັນຊິລົ້ມເບິດລະ. ປູກເອົາໃໝ່ ປູກເອົາໃໝ່ ປູກໃໝ່ລະຕອນເອົາ. ຄັນຂອງຂ້ອຍນີ້ ໂອ້ຍ ຂ້ອຍຕອນອີ່ຫຼີລະ ຕອນເອົາມັນເຕ້ຍ. ບໍ່ເຫັນຫັ້ນດອກແຄຫັ້ນນະ ຫັ້ນຜູ້ປູກຫັ້ນ ມັນເຕັມເລີຍ. ມັນຂຶ້ນຄ່ອຍຫັກລົງ. ກະຢ້ານແລກເທື່ອມາແປງອັນກ່ຽວ. ເນາະ ພີ່ນ້ອງ ກະນີ້ແຫຼະ ທາງເຮືອນແມ່ຄຳຕາເພິ່ນກະໄດ້ຄົບທຸກສິ່ງທຸກຢ່າງແລ້ວເນາະ ບໍ່ວ່າຊິເປັນເຮືອນ ເປັນຫ້ອງນ້ຳ ເປັນນ້ຳບາດານເນາະ ຖືວ່າສ່ຳນີ້ຖືວ່າດີໃຈບໍ່? ດີໃຈຫຼາຍ. ດີໃຈແຮງເນາະ. ແມ່ນ ຂ້ອຍກະຍິນດີນຳຫຼາຍໆ ເພາະວ່າ ແມ່ນ ໄດ້ຄົບທຸກສິ່ງທຸກຢ່າງ ຕໍ່ໄປກະມີແຕ່ຫາຢູ່ຫາກິນຕາມທຳມະຊາດ ຫຼືວ່າ ໂດຍ ເຮັດໄຮ່ເຮັດນານຳເພິ່ນ ກະວ່າກັນໄປເນາະ. ໂດຍ. ຫາຢູ່ຫາກິນຕໍ່ໄປ. ກ່ອນອື່ນກະເນາະ ຂໍຂອບບຸນຂອບຄຸນທາງອັນເອື້ອຍລິຊາ ແລ້ວກະພໍ່ວິໄລສັກເພິ່ນເນາະ. ແມ່ນ ເພິ່ນກະອຸປະຖຳເລື່ອງຫ້ອງນ້ຳເຮືອນນີ້ແຫຼະ ພີ່ນ້ອງເນາະ. ຝາກໃຫ້ທາງແມ່ຄຳຕາເພິ່ນຂອບບຸນຂອບຄຸນເອື້ອຍລິຊາ ແລ້ວກະພໍ່ວິໄລສັກແດ່ເດີ. ເອົາ ສາທຸ. ຂອບບຸນຂອບຄຸນຂອງພໍ່ວິໄລສັກ ແລະ ເອື້ອຍລິຊາ. ຄວາມເຈັບຢ່າໃຫ້ເພິ່ນໄດ້ເດີ ຄວາມໄຂ້ຢ່າໃຫ້ເພິ່ນມີ ໃຫ້ໝັ້ນຂວັນຍືນ. ສາທຸ. ສາທຸ. ໂອເຄ ພີ່ນ້ອງເນາະ ຖືວ່າທາງນ້ອງແນນນາເພິ່ນມາຕອນແລງພຸ້ນແຫຼະເນາະ ເພິ່ນມາຮອດ ເພິ່ນ ພີ່ນ້ອງ ຍັງບໍ່ທັນມາ. ເອົ້າ ກໍມີແຕ່ພຸ້ນແຫຼະ ມື້ໜ້າມື້ໃນກໍຊິມາອັບເດດໃໝ່ ທາງຊ່າງເພິ່ນມາ ມື້ນີ້ກໍມາອັບເດດ ມາເບິ່ງເສົາ ມາເບິ່ງດິນກ່ອນ ພີ່ນ້ອງເນາະ ວ່າເປັນຈັ່ງໃດ ຢູ່ຈັ່ງໃດ ພີ່ນ້ອງເອີຍ. ກໍຂໍຂອບບຸນຂອບຄຸນທາງເອື້ອຍລິຊາຫຼາຍໆ ພີ່ນ້ອງເນາະ. ໂອເຄ ສະ ດຽວຂ້ອຍກັບກ່ອນເດີ ແມ່ຄຳຕາເດີ. ໂອເຄ ສະບາຍດີ ສະບາຍດີ. ໂດຍ ໄປ ພີ່ນ້ອງເອີຍ ກັບກ່ອນ. ໂອ້ຍ ຖືວ່າມື້ນີ້ໄຄແດ່ ບໍ່ລົມ ພີ່ນ້ອງເນາະ. ໄປຊະ ພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າ ສະບາຍດີ ພີ່ນ້ອງ ສະບາຍດີ.